ເຈົ້າເປັນພໍ່ໃຫຍ່ບ້ານ ໄດ້ຄິດອ່ານຫາຄວາມສຸກ ເປັນປະທານປະມຸກ ບຳລຸງສຸກ ກຳຈັດທຸກແກ່ປະຊາດອກຊາວບ້ານ. ບຸນທີ່ທຳທານສ້າງ ຈົ່ງເປັນທາງກ້າວໄຕ່ ເປັນບັນໄດໄຕ່ເຕົ້າ ພາເຈົ້າໃຫ້ຮຸ່ງເຮືອງ. ຢ່າສູ່ມີເຫດເລື່ອງເຄືອງຂຸ່ນໃນຫົວໃຈ ຍາມປາໄສຕັກເຕືອນເພື່ອນປະຊາໃຫ້ຍໍຍ້ອງ. ການປົກຄອງລູກບ້ານ ທຳງານເພື່ອຊາດ ໃຫ້ສະຫຼາດຮອບຮູ້ ປະຕູເຊື່ອມເສື່ອມຈະເລີນ ເພິ່ນວ່າຊັ້ນເດ ທ່ານຜູ້ຟັງເອີຍ. ແລະ ຢູ່ໃນຄຳປຶ້ມອວຍພອນຕ່າງໆເນາະ ຢູ່ໃນປຶ້ມເຫຼັ້ມນີ້ ຫຼືວ່າເຫຼັ້ມທີ 3 ກໍຈະມີຄຳອວຍໄຊໃຫ້ພອນນາຍບ້ານ ຫຼືວ່າພໍ່ບ້ານ ຫຼືວ່າຜູ້ໃຫຍ່ບ້ານ ຫຼືວ່າປະທານບ້ານນັ້ນເອງເນາະ. ແລະກໍນອກຈາກນັ້ນກໍຍັງມີຄຳອວຍໄຊໃຫ້ພອນໃນງານຕ່າງໆ ກໍຈະມີເຫຼັ້ມ 1 ເຫຼັ້ມ 2 ແລະກະເຫຼັ້ມ 3 ເນາະ. ແລະກະແຕ່ລະເຫຼັ້ມ ຄຳອວຍພອນກໍຈະແຕກຕ່າງກັນເນາະ ສຳລັບບົດອວຍພອນນັ້ນເອງ. ຖ້າວ່າຜູ້ໃດສົນໃຈປຶ້ມອວຍພອນຕ່າງໆ ສາມາດທັກຫາອາຈານສຸກໄດ້ໂດຍຕົງທາງອິນບັອກ ຫຼືວ່າແມັດເຊັນເຈີ ຂໍ້ຄວາມເພຈ. ປຶ້ມດີມີຄຸນນະພາບ ພໍ່ແມ່ພີ່ນ້ອງປ້ອງປາຍ ຢ່າລືມນຳໄປຮຽນຊ້ອມຮຽນທ່ອງໄວ້ ເພື່ອຈະນຳເອົາໄປອວຍໄຊໃຫ້ພອນ ໃຫ້ພໍ່ໃຫ້ແມ່ ໃຫ້ພີ່ໃຫ້ນ້ອງ ໃຫ້ຍາດວົງສາຂອງເຮົາ ໃຫ້ເກີດຄວາມເປັນສິລິມຸງຄຸນດີນັກແລ ເພິ່ນວ່າຊັ້ນພີ່ນ້ອງ. ຖ້າວ່າຜູ້ໃດສົນໃຈປຶ້ມອວຍພອນຕ່າງໆ ສາມາດທັກຫາອາຈານສຸກໄດ້ເດີຈ້າທຸກຄົນ.